ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ, ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ, ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນສຸກ ວັນທີ 8 ພຶດສະພາ 2026 ເຊິ່ງມີຂ່າວສຳຄັນຕ່າງໆ ມານຳສະເໜີຕໍ່ບັນດາທ່ານ. ຕໍ່ໄປເຊີນທ່ານຮັບຟັງລາຍລະອຽດ. ຫາລືກົນໄກປະສານງານລະຫວ່າງເສົາຄ້ຳຂອງອາຊຽນ. ວັນທີ 6 ພຶດສະພາ 2026 ທີ່ເຊບູ ປະເທດຟີລິບປິນ, ທ່ານ ພົງສະຫວັນ ສີສຸລາດ ຮອງລັດຖະມົນຕີກະຊວງການຕ່າງປະເທດ, ຫົວໜ້າເຈົ້າໜ້າທີ່ອາວຸໂສອາຊຽນຂອງລາວ ໄດ້ນຳພາຄະນະເຂົ້າຮ່ວມກອງປະຊຸມເຈົ້າໜ້າທີ່ອາວຸໂສອາຊຽນ ແລະ ກອງປະຊຸມຮ່ວມລະຫວ່າງເຈົ້າໜ້າທີ່ອາວຸໂສອາຊຽນ ແລະ ເຈົ້າໜ້າທີ່ອາວຸໂສເສດຖະກິດອາຊຽນ, ມີບັນດາຫົວໜ້າເຈົ້າໜ້າທີ່ອາວຸໂສອາຊຽນ, ເຈົ້າໜ້າທີ່ອາວຸໂສເສດຖະກິດອາຊຽນ ແລະ ຮອງເລຂາທິການໃຫຍ່ອາຊຽນເຂົ້າຮ່ວມ. ກອງປະຊຸມໄດ້ປຶກສາຫາລືເພື່ອກະກຽມໃຫ້ແກ່ກອງປະຊຸມສຸດຍອດອາຊຽນຄັ້ງທີ 48 ທີ່ຈະຈັດຂຶ້ນໃນວັນທີ 8 ພຶດສະພາ 2026 ທີ່ເຊບູ ຟີລິບປິນ. ພ້ອມນີ້, ກອງປະຊຸມຍັງໄດ້ຮັບຊາບຄວາມຄືບໜ້າການສ້າງປະຊາຄົມອາຊຽນ, ເຊິ່ງໂດຍລວມມີຄວາມຄືບໜ້າ, ໂດຍສະເພາະປີ 2026 ເປັນປີທຳອິດໃນການເລີ່ມຈັດຕັ້ງປະຕິບັດວິໄສທັດປະຊາຄົມອາຊຽນ 2045 ແລະ ບັນດາແຜນຍຸດທະສາດເພື່ອຈັດຕັ້ງປະຕິບັດວິໄສທັດດັ່ງກ່າວ. ກອງປະຊຸມຍັງໄດ້ປຶກສາຫາລືກ່ຽວກັບບັນດາບຸລິມະສິດທີ່ອາຊຽນຈະໄດ້ດຳເນີນພາຍຫຼັງທີ່ຕີມໍເລສເຕເຂົ້າເປັນສະມາຊິກສົມບູນຂອງອາຊຽນ. ນອກນັ້ນ, ຍັງໄດ້ປຶກສາຫາລືກ່ຽວກັບການກະກຽມສະເຫຼີມສະຫຼອງຄົບຮອບ 50 ປີ ຂອງສົນທິສັນຍາໄມຕີຈິດ ແລະ ການຮ່ວມມືໃນອາຊີຕາເວັນອອກສຽງໃຕ້, ຄວາມຄືບໜ້າການຮ່ວມມືລະຫວ່າງອາຊຽນ ແລະ ຄູ່ເຈລະຈາ ເປັນຕົ້ນ ການເຈລະຈາຮ່າງແຜນປະຕິບັດງານສະບັບໃໝ່ ແລະ ບັນດາຮ່າງຖະແຫຼງການຮ່ວມທີ່ກ່ຽວຂ້ອງ, ການກະກຽມໃຫ້ແກ່ກອງປະຊຸມເຈົ້າໜ້າທີ່ອາວຸໂສອາຊຽນ ຄູ່ເຈລະຈາ ແລະ ກອງປະຊຸມເຈົ້າໜ້າທີ່ອາວຸໂສອາຊຽນໃນຂອບກອງປະຊຸມສຸດຍອດອາຊີຕາເວັນອອກ ແລະ ອາຊຽນບວກ 3, ການກະກຽມໃຫ້ແກ່ກອງປະຊຸມລັດຖະມົນຕີຕ່າງປະເທດອາຊຽນ ຄູ່ເຈລະຈາທີ່ຈະຈັດຂຶ້ນໃນເດືອນກໍລະກົດ 2026, ການກະກຽມໃຫ້ແກ່ກອງປະຊຸມສຸດຍອດສະເຫຼີມສະຫຼອງການພົວພັນອາຊຽນ-ຣັດເຊຍຄົບຮອບ 35 ປີ ທີ່ຈະຈັດຂຶ້ນໃນວັນທີ 18 ມິຖຸນາ 2026 ຢູ່ທີ່ກາຊານ ຣັດເຊຍ ແລະ ກອງປະຊຸມສຸດຍອດອາຊີຕາເວັນອອກ ທີ່ຈະຈັດຂຶ້ນໃນເດືອນພະຈິກ 2026 ທີ່ຟີລິບປິນ. ກອງປະຊຸມຮ່ວມລະຫວ່າງເຈົ້າໜ້າທີ່ອາວຸໂສອາຊຽນ ແລະ ເຈົ້າໜ້າທີ່ອາວຸໂສເສດຖະກິດອາຊຽນ ໄດ້ປຶກສາຫາລືກ່ຽວກັບການຍົກລະດັບກົນໄກປະສານງານລະຫວ່າງເສົາຄ້ຳຂອງອາຊຽນ, ໂດຍເນັ້ນໃສ່ການເສີມສ້າງຄວາມສອດຄ່ອງດ້ານນະໂຍບາຍ ແລະ ລະຫວ່າງເສົາຄ້ຳການເມືອງ, ຄວາມໝັ້ນຄົງອາຊຽນ ແລະ ເສດຖະກິດອາຊຽນ ເພື່ອຮອງຮັບການພັດທະນາແບບຍືນຍົງ. ພ້ອມນີ້, ກອງປະຊຸມຍັງໄດ້ປຶກສາຫາລືກ່ຽວກັບຜົນກະທົບທີ່ເກີດຂຶ້ນຈາກສະພາບການໃນຕາເວັນອອກກາງ, ໂດຍສະເພາະຄວາມສ່ຽງຈາກການເໜັງຕີງຂອງລາຄານ້ຳມັນ ແລະ ພະລັງງານ, ຄ່າຂົນສົ່ງທີ່ເພີ່ມຂຶ້ນ ແລະ ການຢຸດສະງັດຂອງຕ່ອງໂສ້ການສະໜອງ, ເຊິ່ງສົ່ງຜົນກະທົບໂດຍກົງຕໍ່ຄວາມໝັ້ນຄົງທາງດ້ານເສດຖະກິດ, ຄວາມໝັ້ນຄົງດ້ານພະລັງງານ ແລະ ສະບຽງອາຫານ, ກໍຄືຜົນກະທົບຕໍ່ການດຳລົງຊີວິດຂອງປະຊາຊົນໃນອາຊຽນ. ພ້ອມນັ້ນ, ກອງປະຊຸມຍັງໄດ້ທົບທວນຄືນຄວາມຄືບໜ້າໃນການຈັດຕັ້ງປະຕິບັດວຽກງານພາຍໃຕ້ບັນດາແຜນວຽກງານຂອງອາຊຽນ, ພ້ອມທັງພິຈາລະນາແນວທາງໃນຕໍ່ໜ້າ ເພື່ອເສີມສ້າງຄວາມຍືດຫຍຸ່ນຂອງຕ່ອງໂສ້ການສະໜອງຄຽງຄູ່ກັບການຟື້ນຟູເສດຖະກິດຢ່າງຮອບດ້ານ ແລະ ເປັນຮູບປະທຳ ເພື່ອນຳສະເໜີຕໍ່ຜູ້ນຳອາຊຽນພິຈາລະນາໃນກອງປະຊຸມສຸດຍອດອາຊຽນຄັ້ງທີ 48. ນະຄອນຫຼວງວຽງຈັນຍ້ອງຍໍຜົນງານເຈົ້າຫຼຽນຄຳ ມະຫະກຳກິລາແຫ່ງຊາດ, ກິລາຄົນພິການແຫ່ງຊາດ. ນະຄອນຫຼວງວຽງຈັນຈັດພິທີສະຫຼຸບຍ້ອງຍໍຊົມເຊີຍຜົນງານການທວງຄວາມຍິ່ງໃຫຍ່ເຈົ້າຫຼຽນຄຳສະໄໝທີ 10 ຂອງທັບນັກກິລານະຄອນຫຼວງວຽງຈັນ ແລະ ການຄອງເຈົ້າຫຼຽນຄຳສະໄໝທີ 4 ຂອງທັບນັກກິລາຄົນພິການນະຄອນຫຼວງວຽງຈັນ ໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ຫຼື ນະຄອນຫຼວງວຽງຈັນເກມ 2025 ແລະ ງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ນະຄອນຫຼວງວຽງຈັນພາລາເກມ 2025 ທີ່ນະຄອນຫຼວງວຽງຈັນຮັບກຽດເປັນເຈົ້າພາບຈັດຂຶ້ນໃນວັນທີ 6 ພຶດສະພາ 2026 ທີ່ຫ້ອງວ່າການນະຄອນຫຼວງວຽງຈັນ ເປັນປະທານຂອງທ່ານ ສິລິລາດ ທົງສິນ ທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ແລະ ທ່ານ ກິງມະໂນ ພົມມະຫາໄຊ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທັງເປັນຮອງປະທານຄະນະກຳມະການໂອລິມປິກແຫ່ງຊາດ ແລະ ປະທານຄະນະກຳມະການພາຣາລິມປິກແຫ່ງຊາດລາວ, ມີບັນດາຫົວໜ້າກຳມະການ 11 ພາກສ່ວນ, ຄະນະບໍລິຫານງານສະຫະພັນກິລານະຄອນຫຼວງວຽງຈັນ, ຄູຝຶກ ແລະ ນັກກິລາເຂົ້າຮ່ວມ. ນະຄອນຫຼວງວຽງຈັນເກມ 2025 ໄດ້ເປີດພິທີຢ່າງເປັນທາງການໃນວັນທີ 15 ພະຈິກ 2025, ແຕ່ການແຂ່ງຂັນແມ່ນໄດ້ເລີ່ມມາແຕ່ວັນທີ 9 ຫາ 24 ພະຈິກ 2025 ແລະ ພິທີປິດຢ່າງເປັນທາງການໃນວັນທີ 25 ພະຈິກ 2025. ມີຄະນະນຳ, ຄູຝຶກ ແລະ ນັກກິລາເຂົ້າຮ່ວມທັງໝົດ 9,495 ຄົນ, ແຂ່ງຂັນຊິງໄຊສາມປະເພດກິລາ, ຊິງຫຼຽນທັງໝົດ 1,563 ຫຼຽນ, ໃນນັ້ນ ຫຼຽນຄຳ 424 ຫຼຽນ, ຫຼຽນເງິນ 425 ຫຼຽນ ແລະ ຫຼຽນທອງ 631 ຫຼຽນ, ມີການເຂົ້າຮ່ວມຂອງ 21 ພາກສ່ວນ ຈາກສາມກະຊວງນະຄອນຫຼວງວຽງຈັນ ແລະ 17 ແຂວງທົ່ວປະເທດ, ເຊິ່ງນັກກິລາເຈົ້າພາບນະຄອນຫຼວງວຽງຈັນ ຍາດໄດ້ອັນດັບທີ 1 ໄດ້ 109 ຫຼຽນຄຳ, 91 ຫຼຽນເງິນ ແລະ 120 ຫຼຽນທອງ, ລວມທັງໝົດ 320 ຫຼຽນ, ເປັນການທວງຄວາມຍິ່ງໃຫຍ່ຂອງເຈົ້າຫຼຽນຄຳສະໄໝທີ 10 ໄດ້ສຳເລັດ. ສ່ວນນະຄອນຫຼວງວຽງຈັນພາລາເກມ 2025 ໄດ້ເລີ່ມແຂ່ງຂັນວັນທີ 10 ຫາວັນທີ 18 ທັນວາ 2025, ພິທີເປີດວັນທີ 14 ແລະ ພິທີປິດວັນທີ 19 ທັນວາ 2025 ທີ່ສະໂມສອນໃຫຍ່ມະຫາວິທະຍາໄລແຫ່ງຊາດ, ໂດຍໄດ້ກຳນົດປະເພດກິລາຈັດການແຂ່ງຂັນເກົ້າປະເພດ, ກຳນົດສະໜາມແຂ່ງຂັນເຈັດສະໜາມ, ເຊິ່ງມີນັກກິລາລົງທະບຽນຈາກ 17 ແຂວງ, ໜຶ່ງນະຄອນຫຼວງວຽງຈັນ, ມີຄະນະນຳ 221 ທ່ານ, ຄູຝຶກ, ຜູ້ຊ່ວຍ 184 ທ່ານ ແລະ ນັກກິລາ 313 ຄົນ, ລວມທັງໝົດ 708 ຄົນ, ມີການແຂ່ງຂັນທັງໝົດ 172 ລາຍການ, ເຊິ່ງຫຼຽນຄຳ, ຫຼຽນເງິນ, ຫຼຽນທອງ ຢ່າງລະ 172 ຫຼຽນ. ຜ່ານການແຂ່ງຂັນກິລາເກົ້າປະເພດ, ເຈົ້າພາບນະຄອນຫຼວງວຽງຈັນກໍສາມາດຍາດຮັກສາມູນເຊື້ອຂອງເຈົ້າຫຼຽນຄຳສະໄໝທີ 4 ຕິດຕໍ່ກັນ, ສາມາດຍາດໄດ້ 28 ຫຼຽນຄຳ, 34 ຫຼຽນເງິນ ແລະ 22 ຫຼຽນທອງ, ລວມທັງໝົດ 84 ຫຼຽນ. ປະກາດການຈັດຕັ້ງໂຮງຮຽນພາກເອກະຊົນ 11 ແຫ່ງ ພາຍໃນເມືອງຈັນທະບູລີ. ພິທີປະກາດການຈັດຕັ້ງໂຮງຮຽນພາກເອກະຊົນ 11 ແຫ່ງ ພາຍໃນເມືອງຈັນທະບູລີ ນະຄອນຫຼວງວຽງຈັນ ຈັດຂຶ້ນໃນວັນທີ 7 ພຶດສະພາ 2026 ຢູ່ທີ່ໂຮງຮຽນປະຖົມມັດທະຍົມສົມບູນສິນໄຊ, ເປັນປະທານຂອງທ່ານ ທອງດີ ແກ້ວມີໄຊ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງຈັນທະບູລີ, ຄະນະສະມາຄົມສຶກສາພາກເອກະຊົນ, ຄະນະອຳນວຍການໂຮງຮຽນພາກເອກະຊົນ 11 ແຫ່ງ, ຄູອາຈານ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານ ຫັດສະດີ ຈັນທະວົງ ຫົວໜ້າຂະແໜງຈັດຕັ້ງພະນັກງານພະແນກສຶກສາທິການກິລານະຄອນຫຼວງວຽງຈັນ ໄດ້ຂຶ້ນຜ່ານຂໍ້ຕົກລົງວ່າດ້ວຍການແຕ່ງຕັ້ງຜູ້ອຳນວຍການ, ຮອງຜູ້ອຳນວຍການໂຮງຮຽນພາກເອກະຊົນ 11 ແຫ່ງ ຄື ແຕ່ງຕັ້ງທ່ານນາງ ອາລີ ພົນເສນາ ເປັນຜູ້ອຳນວຍການ, ທ່ານນາງ ຈັນທະພອນ ສຸລິສັກ ແລະ ທ່ານນາງ ເຜື່ອນມະນີ ວົງພະນະຄອນ ເປັນຮອງຜູ້ອຳນວຍການໂຮງຮຽນປະຖົມມັດທະຍົມສົມບູນສິນໄຊ, ແຕ່ງຕັ້ງທ່ານນາງ ອາລີ ພົນເສນາ ເປັນທີ່ປຶກສາ, ທ່ານນາງ ອຳມາລີ ພົນເສນາ ເປັນຜູ້ອຳນວຍການ, ທ່ານນາງ ກິນນະລອນ ຈັນທະວົງ ແລະ ທ່ານນາງ ມີ ຫອມສົມບັດ ເປັນຮອງຜູ້ອຳນວຍການໂຮງຮຽນປະຖົມສົມບູນພອນນະພາ, ແຕ່ງຕັ້ງທ່ານນາງ ແຕງອ່ອນ ສົດທະຈິດ ເປັນຜູ້ອຳນວຍການ, ທ່ານນາງ ພອນສະຫວັນ ສີດາລາ, ທ່ານນາງ ບົວໄຂ ເພັດສາຄອນ ແລະ ທ່ານ ພອນສະຫວັນ ອິນສີຊຽງໃໝ່ ເປັນຮອງຜູ້ອຳນວຍການໂຮງຮຽນມັດທະຍົມສົມບູນສົດທະຈິດ, ແຕ່ງຕັ້ງທ່ານນາງ ມະໂນລາ ຫຼວງໂຄດ ເປັນຜູ້ອຳນວຍການໂຮງຮຽນລ້ຽງເດັກອະນຸບານແປງມະນີວົງ, ແຕ່ງຕັ້ງທ່ານນາງ ທິພະວັນ ຄຳສິງສະຫວັດ ເປັນຜູ້ອຳນວຍການ, ທ່ານນາງ ວິໄລວັນ ລາດຊົມພູ ແລະ ທ່ານ ໄພຈິດ ໂປສະວັດດີ ເປັນຮອງຜູ້ອຳນວຍການໂຮງຮຽນອະນຸບານປະຖົມອະນຸສອນ, ແຕ່ງຕັ້ງທ່ານ ສຸກສະໝອນ ປະທຳມະວົງ ເປັນທີ່ປຶກສາ, ທ່ານນາງ ຈັນສະໝອນ ປະທຳມະວົງ ເປັນຜູ້ອຳນວຍການ ແລະ ທ່ານນາງ ແສງມະນີ ສີວິໄລ ເປັນຮອງຜູ້ອຳນວຍການໂຮງຮຽນອະນຸບານປະຖົມ ມັດທະຍົມຕອນຕົ້ນ ປະທຳມະວົງ, ແຕ່ງຕັ້ງທ່ານ ຈັນທີ ສາພັກດີ ເປັນທີ່ປຶກສາ, ທ່ານນາງ ຈອມຄຳ ໄຊຊະນະວົງເພັດ ເປັນຜູ້ບໍລິຫານ, ທ່ານນາງ ອະນຸທິດາ ໄຊຊະນະວົງເພັດ ເປັນຜູ້ອຳນວຍການ, ທ່ານ ບຸນທ່ຽງ ສານສຸວັນ ແລະ ທ່ານນາງ ຄຳມາຍ ທິບບຸດດາ ເປັນຮອງອຳນວຍການໂຮງຮຽນມັດທະຍົມສົມບູນຈອມຄຳ, ແຕ່ງຕັ້ງທ່ານນາງ ຫຸມມາລາວົງ ຄຳສີ ເປັນຜູ້ອຳນວຍການ, ທ່ານນາງ ຈັນສະໝອນ ຜາສຸກ ແລະ ທ່ານ ວົງພອນ ພັນທະວົງ ເປັນຮອງຜູ້ອຳນວຍການໂຮງຮຽນລ້ຽງເດັກອະນຸບານປະຖົມສົມບູນ ວົງຄຳສີ, ແຕ່ງຕັ້ງທ່ານ ບຸນຊູ ຂຸນຮົງ ເປັນຜູ້ອຳນວຍການ, ທ່ານ ສີພັນດອນ ສຸກຈະເລີນ ແລະ ທ່ານ ໄມລາ ໄຊຍະບຸນ ເປັນຮອງຜູ້ອຳນວຍການໂຮງຮຽນລ້ຽງເດັກອະນຸບານປະຖົມສຶກສາສົມບູນມິດຕະພາບວຽງຈັນ, ແຕ່ງຕັ້ງທ່ານນາງ ເທບພະຈັນ ຊາວບຸດດາວົງ ເປັນຜູ້ອຳນວຍການໂຮງຮຽນລ້ຽງເດັກອະນຸບານກາທອງ, ແຕ່ງຕັ້ງທ່ານນາງ ຈັນດາລາ ພົມມະລາດ ເປັນຜູ້ອຳນວຍການ ແລະ ທ່ານນາງ ນິລັນນິດ ມັກຄີລາວົງ ເປັນຜູ້ອຳນວຍການໂຮງຮຽນອະນຸບານດາລາ. ນອກຈາກນີ້ຍັງໄດ້ແຕ່ງຕັ້ງຕຳແໜ່ງຄູວິຊາການຈຳນວນໜຶ່ງຕື່ມອີກ. ໃນຕອນທ້າຍພິທີ, ທ່ານ ທອງດີ ແກ້ວມີໄຊ ໄດ້ໂອ້ລົມ, ໂດຍທ່ານໄດ້ເນັ້ນໃຫ້ຜູ້ອຳນວຍການ, ຮອງຜູ້ອຳນວຍການ ແລະ ວິຊາການທີ່ໄດ້ຮັບການແຕ່ງຕັ້ງໃນຄັ້ງນີ້ ເອົາໃຈໃສ່ສຶກສາອົບຮົມການເມືອງແນວຄິດໃຫ້ຄູອາຈານ ແລະ ນັກຮຽນໃຫ້ໜັກແໜ້ນ ເພື່ອໃຫ້ເຂົ້າໃຈແນວທາງນະໂຍບາຍຂອງພັກລັດ, ໂດຍສະເພາະວຽກງານການສຶກສາແຕ່ລະໄລຍະ, ຕັ້ງໜ້າປະຕິບັດໜ້າທີ່ຂອງຜູ້ບໍລິຫານຕາມເຈັດໜ້າວຽກໃຫ້ສອດຄ່ອງຕາມການແບ່ງຂັ້ນຄຸ້ມຄອງ, ປະຕິບັດພັນທະຕາມລະບຽບກົດໝາຍທີ່ກຳນົດໄວ້, ປະຕິບັດຫຼັກການຄຸ້ມຄອງໂຮງຮຽນສາມັນໃຫ້ສອດຄ່ອງແຕ່ລະຂັ້ນຮຽນ, ເອົາໃຈໃສ່ຊີ້ນຳນຳພາວຽກງານວິຊາສະເພາະໃຫ້ສອດຄ່ອງກັບຫຼັກສູດ, ໂຄງການທີ່ກະຊວງສຶກສາທິການ ແລະ ກິລາວາງອອກ. ພ້ອມກັນນັ້ນ, ໃຫ້ສືບຕໍ່ເອົາໃຈໃສ່ສ້າງນັກຮຽນດີ, ຮຽນເກັ່ງ ໃຫ້ໄດ້ຫຼາຍ ແລະ ດີຂຶ້ນໃນແຕ່ລະສົກຮຽນ. ຊຸກຍູ້ສົ່ງເສີມຄູອາຈານທີ່ມີຜົນງານສອນດີ, ສອນເກັ່ງ ໃຫ້ໄດ້ຮັບນາມມະຍົດຕາມຄວາມເໝາະສົມ. ສະຫະພັນກິລາບານເຕະນະຄອນຫຼວງວຽງຈັນ ຕັ້ງເປົ້າໝາຍຈະໃຫ້ໄດ້ຫຼຽນຄຳທຸກລາຍການ. ທ່ານ ບຸນມີ ຫຼ່ຽມໄຊຍະຈັກ ຮອງປະທານສະຫະພັນກິລາບານເຕະນະຄອນຫຼວງວຽງຈັນ ໄດ້ໃຫ້ສຳພາດເນື່ອງໃນໂອກາດທີ່ໄດ້ເຂົ້າຮ່ວມຮັບການຍ້ອງຍໍໃນພິທີສະຫຼຸບການຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ເຊິ່ງທ່ານກ່າວວ່າ, ຂ້າພະເຈົ້າມີຄວາມຮູ້ສຶກດີໃຈທີ່ໄດ້ນຳພາຄູຝຶກ ແລະ ນັກກິລາເຂົ້າຮ່ວມໃນງານອັນສຳຄັນໃນຄັ້ງນີ້, ເຊິ່ງສະຫະພັນເຮົາໄດ້ສົ່ງນັກກິລາເຂົ້າຮ່ວມແຂ່ງຂັນທັງໝົດສີ່ລາຍການຄື: ກິລາຄົນພິການ, ກິລາບານເຕະຍິງ, ກິລາບານເຕະຊາຍ ແລະ ກິລາຟຸດຊໍ. ໃນນັ້ນ, ກິລາບານເຕະຍິງສາມາດຍາດໄດ້ຫຼຽນຄຳ, ກິລາບານເຕະຊາຍໄດ້ຫຼຽນເງິນ, ກິລາຟຸດຊໍໄດ້ຫຼຽນເງິນ ແລະ ກິລາຄົນພິການໄດ້ຫຼຽນທອງ. ເວົ້າລວມແລ້ວແມ່ນສາມາດປະຕິບັດໄດ້ຕາມເປົ້າໝາຍ, ແຕ່ໃນຕໍ່ໜ້າພວກເຮົາໄດ້ຕັ້ງເປົ້າພັດທະນາຝຶກຝົນທີມນັກກິລາຂອງເຮົາ ໃຫ້ສາມາດຍາດໄດ້ຜົນສຳເລັດທີ່ຍິ່ງໃຫຍ່ກວ່າເກົ່າ ກໍຄື ສາມາດຍາດໄດ້ທຸກຫຼຽນຄຳໃນທຸກລາຍການທີ່ເຂົ້າຮ່ວມແຂ່ງຂັນ. ປັດຈຸບັນທາງສະຫະພັນຍັງໄດ້ເຂົ້າຮ່ວມໃນຫຼາຍລາຍການທີ່ຈະຈັດຂຶ້ນທັງພາຍໃນປະເທດ ແລະ ຕ່າງປະເທດ, ພ້ອມຍັງຈະໄດ້ສົ່ງຄູຝຶກ ແລະ ນັກກິລາເຂົ້າຮ່ວມແຂ່ງຂັນກິລານັກຮຽນຢູ່ແຂວງເຊກອງໃນໄວໆນີ້. ດັ່ງນັ້ນ, ຈຶ່ງຢາກຝາກເຖິງທຸກພາກສ່ວນໃນສັງຄົມ, ບໍລິສັດຫ້າງຮ້ານ ຊ່ວຍໃຫ້ການສະໜັບສະໜູນນັກກິລາຂອງສະຫະພັນບານເຕະນະຄອນຫຼວງວຽງຈັນ ເພື່ອໃຫ້ສາມາດຍາດໄຊຊະນະທີ່ຍິ່ງໃຫຍ່ກວ່າເກົ່າ. ໃນມື້ນີ້ເນາະ ກໍເປັນອີກມື້ໜຶ່ງທີ່ເປັນມື້ສຳຄັນເນາະ ທີ່ທາງສະຫະພັນຂອງພວກເຮົາ ແລ້ວກໍຄູຝຶກນັກກິລາຂອງຄອຍເນາະ ກໍຄືມື້ທີ່ວ່າທາງນະຄອນຫຼວງເພິ່ນຈັດງານ ມອບຫຼຽນ ແລ້ວກະມອບໃບຍ້ອງຍໍເນາະ ແລ້ວກະມອບເງິນຫຼຽນໃຫ້ນັກກິລາຂອງພວກເຮົາເນາະ ກະມີຄວາມຮູ້ສຶກດີໃຈເນາະ. ສະຫະພັນຂອງພວກເຮົາສົ່ງເຂົ້າແຂ່ງຂັນເນາະ ມີກິລາຄົນພິການເນາະ ບານເຕະ ແລ້ວກະມີກິລາບານເຕະຊາຍ ບານເຕະຍິງ ແລ້ວກະຟຸດຊໍ ສີ່ລາຍການທີ່ພວກເຮົາສົ່ງເຂົ້າ. ແຕ່ວ່າກິລາບານເຕະຍິງເຮົາໄດ້ຫຼຽນຄຳເນາະ ແຕ່ກິລາບານເຕະຊາຍເຮົາໄດ້ຫຼຽນເງິນ ແລ້ວກະກິລາບານເຕະຄົນພິການໄດ້ຫຼຽນທອງແດງເນາະ ແຕ່ຖືໄດ້ແລ້ວກະຟຸດຊໍຂອງພວກເຮົາກະໄດ້ຫຼຽນເງິນ ກະຖືວ່າກະຢູ່ໃນເປົ້າໝາຍຂອງພວກເຮົາເນາະ ແຕ່ວ່າກະຖືວ່າເຮັດໄດ້ດີສົມຄວນ ແຕ່ວ່າອະນາຄົດ ຫຼື ພາຍພາກໜ້າ ພວກເຮົາກະຊິພະຍາຍາມສູ້ຊົນ ຝຶກຝົນຫຼໍ່ຫຼອມຕົວເອງ ແລ້ວກະນັກກິລາຄູຝຶກຫັ້ນແຫຼະເນາະ ໃຫ້ປະສົບຜົນສຳເລັດອັນໃຫຍ່ກວ່າເກົ່າເນາະ ກະຄືໃຫ້ເປົ້າໝາຍກະຄືຫຼຽນຄຳຂອງປະເພດຊາຍເນາະ. ທ່ານ ບຸນມີ ຫຼຽມໄຊຍະຈັກ ຍັງໄດ້ກ່າວຂອບໃຈຕໍ່ພັກລັດຖະບານ, ການນຳທຸກຂັ້ນ, ຕະຫຼອດຮອດຜູ້ໃຫ້ການອຸປະຖຳທີ່ໄດ້ສະໜັບສະໜູນຕະຫຼອດມາ, ເຊິ່ງທັງໝົດນັ້ນຖືເປັນສິ່ງຊຸກຍູ້ ແລະ ເປັນການສ້າງກຳລັງໃຈໃຫ້ສະຫະພັນກິລາບານເຕະນະຄອນຫຼວງວຽງຈັນ, ຄູຝຶກ ແລະ ນັກກິລາຂອງເຮົາ ໃນການພັດທະນາຝຶກຝົນຫຼໍ່ຫຼອມຕົນເອງ ເພື່ອສ້າງຜົນງານຜົນສຳເລັດມາໃຫ້ວົງການແຂ່ງຂັນກິລາບານເຕະນະຄອນຫຼວງວຽງຈັນ ແລະ ຜູ້ເຊຍ, ຜູ້ໃຫ້ກຳລັງໃຈໄປພ້ອມໆກັນ. ທີ່ສຳຄັນ ຈະຕັ້ງໃຈພັດທະນາທີມນັກກິລາໃຫ້ມີຄວາມໂດດເດັ່ນ, ມີຄວາມສາມາດໃນຂັ້ນຕໍ່ໆໄປ. ສະຫະພັນກິລາລອຍນ້ຳຍາດໄດ້ອັນດັບທີ 2 ໃນງານມະຫະກຳກິລາແຫ່ງຊາດຄັ້ງທີ 12. ທ່ານ ຊິນນະກອນ ພົມມະສິດ ປະທານສະຫະພັນກິລາລອຍນ້ຳນະຄອນຫຼວງວຽງຈັນ ໄດ້ໃຫ້ສຳພາດຕໍ່ສື່ມວນຊົນ ໃນໂອກາດເຂົ້າຮ່ວມພິທີສະຫຼຸບການຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ວ່າ ໃນນາມປະທານສະຫະພັນກິລາລອຍນ້ຳ ມີຄວາມຮູ້ສຶກພາກພູມໃຈເປັນຢ່າງຍິ່ງ ຕໍ່ກັບຜົນສຳເລັດຂອງນັກກິລາທີ່ສາມາດສ້າງຜົນງານໄດ້ລື່ນຄາດໝາຍເປັນປະຫວັດສາດ, ໂດຍຍາດໄດ້ທັງໝົດ 10 ຫຼຽນຄຳ, 6 ຫຼຽນເງິນ ແລະ 5 ຫຼຽນທອງ ໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ເຊິ່ງເປັນອັນດັບທີ 2 ຮອງຈາກສະຫະພັນກິລາຍິງປືນເທົ່ານັ້ນ. ຜົນງານດັ່ງກ່າວຖືວ່າລື່ນຄາດໝາຍທີ່ວາງໄວ້ຢ່າງຫຼວງຫຼາຍ ເມື່ອທຽບໃສ່ການແຂ່ງຂັນຊຽງຂວາງເກມທີ່ຜ່ານມາ. ເຈົ້າ ສະບາຍດີ. ມື້ນີ້ກະຮູ້ສຶກພາກພູມໃຈເປັນຢ່າງຍິ່ງເນາະ ທີ່ໄດ້ມາສະຫຼຸບຜົນງານຂອງນັກກິລາລອຍນ້ຳເນາະ ກະຄືສະຫະພັນ 33 ສະຫະພັນ. ເຊິ່ງສະຫະພັນລອຍນ້ຳກໍເປັນສະຫະພັນໄດ້ອັນດັບ 2 ເນາະ ລອງຈາກສະຫະພັນຍິງປືນເນາະ ທີ່ໄດ້ 10 ຫຼຽນຄຳ, 6 ຫຼຽນເງິນ, 5 ຫຼຽນທອງແດງເນາະ. ຂ້າພະເຈົ້າກະຮູ້ສຶກພາກພູມໃຈເປັນຢ່າງຍິ່ງເນາະ ທີ່ໄດ້ສູ້ຊົນເນາະ ເຕັມທີ່ ເຕັມຈິດເຕັມໃຈ ເພື່ອໃຫ້ໄດ້ຜົນງານທີ່ດີເດັ່ນມາ. ເຊິ່ງຜ່ານມາຊຽງຂວາງເກມກະໄດ້ລື່ນຄາດໝາຍເນາະ ແຕ່ວ່າເທື່ອນີ້ລື່ນຄາດໝາຍ ຖືວ່າເປັນປະຫວັດການຂອງສະຫະພັນລອຍນ້ຳເຮົາເນາະ. ແລະ ຖືວ່າເປົ້າໝາຍໃນປີກິລາ 2028 ເຮົານີ້ແມ່ນ ຈຳປາສັກເກມນີ້ແມ່ນເປົ້າໝາຍບໍ່ໃຫ້ຫຼຸດຄາດໝາຍ ແລະ ຈະສູ້ຊົນໃຫ້ໄດ້ຫຼາຍກວ່າເກົ່າເນາະ ທີ່ໃຫ້ສົມກັບທີ່ວ່ານະຄອນຫຼວງໄດ້ຄວາມໄວ້ເຊື່ອໃຈສະຫະພັນລອຍນ້ຳເຮົາເນາະ. ແລ້ວກະຜ່ານໆມານີ້ ສະຫະພັນລອຍນ້ຳເຮົາກໍໄດ້ຈັດການແຂ່ງຂັນເນາະ ຄັດເລືອກນັກກິລາ ວ່າທີ່ຜ່ານມານີ້ເນາະ ກະຖືວ່າຈະເລືອກເຟ້ນເອົານັກກິລາຕົວແທນຂອງສະຫະພັນລອຍນ້ຳຕື່ມ ແລ້ວກະໄປລົງແຂ່ງຂັນຢູ່ໃນພາກພື້ນ ກໍຄືປະເທດອ້ອມຂ້າງເນາະ ກໍຄືເປັນຕົ້ນ ສສ ຫວຽດນາມ ແລ້ວກະລາຊະໄຄເນາະ ປະມານນັ້ນເຈົ້າ. ເຈົ້າ ເປົ້າໝາຍກະຊິບໍ່ໃຫ້ຫຼຸດຄາດໝາຍຕົວເກົ່າເນາະ ນັກກິລາເຮົາ ກະຄືຊິເພີ່ມບາງຈຸດທີ່ວ່າເຮົາ ຈຸດອ່ອນຂອງເຮົາເນາະ ທີ່ເຮົາໄດ້ຖອນບົດຮຽນໄດ້ ຄັ້ງຂອງນະຄອນຫຼວງວຽງຈັນນີ້ ທີ່ເຮົາໄດ້ຖອດຖອນບົດຮຽນໄດ້ ແລ້ວອັນໃດເປັນຈຸດອ່ອນຂອງນັກກິລາເຮົາ ເຮົາຊິໄດ້ປັບຕື່ມເນາະ ເປັນການວ່າຈັງຫວະໃນການອອກໂຕບໍ ຈັງຫວະໃນການລອຍຫຍັງຕ່າງໆເນາະ ເຮົາຈະປັບ ເຮົາໄດ້ຂໍ້ມູນທຸກຢ່າງເນາະ ເພື່ອວ່າປັບໃຫ້ມັນໄດ້ປະສິດທິພາບກ່ອນເກົ່າໃນກິລາ 2028 ເຈົ້າ. ໃນຕອນທ້າຍ, ປະທານສະຫະພັນກິລາລອຍນ້ຳຍັງໄດ້ສະແດງຄວາມຂອບໃຈມາຍັງການນຳນະຄອນຫຼວງວຽງຈັນ ແລະ ບັນດາຜູ້ອຸປະຖຳທຸກພາກສ່ວນ ທີ່ໃຫ້ການສະໜັບສະໜູນດ້ານປັດໄຈ ແລະ ງົບປະມານ. ພ້ອມກັນນີ້ກໍໄດ້ຮຽກຮ້ອງໃຫ້ບັນດາຜູ້ປະກອບການ ແລະ ສັງຄົມ ສືບຕໍ່ໃຫ້ການສະໜັບສະໜູນນັກກິລາລອຍນ້ຳນະຄອນຫຼວງວຽງຈັນ ເພື່ອສ້າງຊື່ສຽງໃນເວທີແຂ່ງຂັນຄັ້ງຕໍ່ໆໄປ. ອົບຮົມລະບຽບຄຸ້ມຄອງການເງິນຕາແສງດ້ວຍລະບົບເອເລັກໂທນິກ. ວັນທີ 5 ພຶດສະພາ 2026 ຢູ່ທີ່ພະແນກການເງິນນະຄອນຫຼວງວຽງຈັນ ໄດ້ຈັດກອງປະຊຸມຝຶກອົບຮົມເຜີຍແຜ່ລະບຽບຄຸ້ມຄອງການເງິນຕາແສງດ້ວຍລະບົບເອເລັກໂຕນິກ ໃຫ້ອົງການປົກຄອງຕາແສງ, ໂດຍການເປັນປະທານຂອງທ່ານ ວຽງສາລີ ອິນທະພົມ ຫົວໜ້າພະແນກການເງິນນະຄອນຫຼວງວຽງຈັນ, ມີຫົວໜ້າ, ຮອງຫົວໜ້າຂະແໜງ, ສາຍຕັ້ງ ແລະ ຂະແໜງການອ້ອມຂ້າງພະແນກການເງິນນະຄອນຫຼວງວຽງຈັນ, ຄ ຄະນະປົກຄອງຕາແສງ 36 ຕາແສງ ທີ່ຂຶ້ນກັບນະຄອນຫຼວງວຽງຈັນ, ຄະນະຫ້ອງການການເງິນປະຈຳເກົ້າເມືອງ ພ້ອມດ້ວຍວິທະຍາກອນ ແລະ ນັກສຳມະນາກອນເຂົ້າຮ່ວມ. ໂດຍປະຕິບັດຕາມຂໍ້ຕົກລົງຂອງທ່ານເຈົ້າຄອງນະຄອນຫຼວງວຽງຈັນ ວ່າດ້ວຍການຮັບຮອງເອົາລະບຽບການຄຸ້ມຄອງການເງິນຕາແສງ ເພື່ອເຮັດໃຫ້ການຈັດເກັບລາຍຮັບ, ຄຸ້ມຄອງລາຍຈ່າຍ, ຄ່າບໍລິການຂອງຕາແສງໃຫ້ຖືກຕ້ອງ, ຄົບຖ້ວນ, ໂປ່ງໃສ, ມີປະສິດທິຜົນ, ແນໃສ່ຍົກສູງຄວາມເປັນເຈົ້າການ. ສະນັ້ນ, ຈຶ່ງແນໃສ່ສ້າງເສດຖະກິດຂອງຕາແສງໃຫ້ກາຍເປັນຕາແສງພັດທະນາ, ສາມາດຮັບປະກັນໃນດ້ານລາຍຮັບ ແລະ ຄຸ້ມຄອງລາຍຈ່າຍຂອງຕາແສງຢ່າງເປັນລະບົບ, ໃນຮູບແບບຫັນເປັນທັນສະໄໝ ໃຫ້ໄປຕາມທິດນຳຂອງພັກລັດ, ໂດຍສະເພາະແມ່ນຂໍ້ຕົກລົງຂອງທ່ານນາຍົກລັດຖະມົນຕີ ວ່າດ້ວຍການຮັບຮອງເອົາຈຳນວນຕາແສງໃນທົ່ວປະເທດ ແລະ ຄຳແນະນຳຂອງຄະນະຈັດຕັ້ງສູນກາງພັກກ່ຽວກັບການສ້າງຕາແສງ. ໂອກາດນີ້, ທ່ານ ວຽງສາລີ ອິນທະພົມ ໄດ້ກ່າວວ່າ, ໃນການຈັດຕັ້ງປະຕິບັດວຽກງານການເງິນຕາແສງຢູ່ຂັ້ນທ້ອງຖິ່ນ ແມ່ນເຫັນວ່າມີຄວາມຫຍຸ້ງຍາກ ຖ້າຫາກບໍ່ມີລະບົບຄຸ້ມຄອງທີ່ຫັນເປັນທັນສະໄໝ. ສະນັ້ນ, ພະແນກການເງິນນະຄອນຫຼວງວຽງຈັນ ກໍຄືຂະແໜງຄຸ້ມຄອງການບັນຊີ ຈຶ່ງໄດ້ຄົ້ນຄວ້າສ້າງລະບົບຄຸ້ມຄອງການເງິນຕາແສງດ້ວຍລະບົບເອເລັກໂຕນິກຂຶ້ນມາ ເພື່ອຮັບໃຊ້ລະບຽບຄຸ້ມຄອງການເງິນໃຫ້ມີຄວາມສະດວກໃນການຈັດຕັ້ງປະຕິບັດລະບຽບຄຸ້ມຄອງ ແລະ ດ້ວຍລະບົບເອເລັກໂຕນິກໃຫ້ເປັນເອກະພາບກັນ. ພ້ອມນັ້ນ, ທ່ານຍັງມອບໃຫ້ສຳມະນາກອນຜູ້ທີ່ປະຕິບັດວຽກຕົວຈິງ ໃຫ້ເອົາໃຈໃສ່ໃນການເຂົ້າຮ່ວມຝຶກອົບຮົມດ້ວຍຄວາມຮັບຜິດຊອບສູງ ແລະ ພາຍຫຼັງສຳເລັດຊຸດຝຶກອົບຮົມໃນຄັ້ງນີ້ ໃຫ້ນຳໄປຈັດຕັ້ງປະຕິບັດລະບົບຄຸ້ມຄອງການເງິນຕາແສງດ້ວຍເອເລັກໂຕນິກຂອງອົງການປົກຄອງຕາແສງ ເຂົ້າໃນວຽກງານຂອງຕົນໃຫ້ມີປະສິດທິພາບ ແລະ ປະສິດທິຜົນ. ຕໍ່ໄປເຊີນທ່ານຮັບຟັງຂ່າວຕ່າງປະເທດ. GDP ຂອງຮົງກົງໃນໄຕມາດທຳອິດຂອງປີນີ້ເຕີບໂຕ 5.9 ສ່ວນຮ້ອຍ. ເມື່ອບໍ່ດົນມານີ້, ອົງການສະຖິຕິຂອງອົງການປົກຄອງເຂດບໍລິຫານພິເສດຮົງກົງຂອງຈີນ ໄດ້ປະກາດຕົວເລກການປະເມີນລ່ວງໜ້າ ໄດ້ສະແດງໃຫ້ເຫັນວ່າໃນໄຕມາດທຳອິດຂອງປີ 2026 ລວມຍອດຜະລິດຕະພັນພາຍໃນ ຫຼື GDP ຂອງຮົງກົງ ເຕີບໂຕ 5.9 ສ່ວນຮ້ອຍ ເມື່ອທຽບໃສ່ໄລຍະດຽວກັນຂອງປີກາຍນີ້, ເຊິ່ງເປັນຈັງຫວະການເຕີບໂຕໃນໄຕມາດທີ່ສາມາດສ້າງສະຖິຕິສູງສຸດເທື່ອໃໝ່ໃນຮອບ 5 ປີຜ່ານມາ. ຂ່າວລະບຸວ່າຕົວເລກໄດ້ສະແດງໃຫ້ເຫັນວ່າ ໃນໄຕມາດທຳອິດຂອງປີນີ້, ການໃຊ້ຈ່າຍໃນການບໍລິໂພກພາກເອກະຊົນຂອງເຂດຮົງກົງເພີ່ມຂຶ້ນ 5 ສ່ວນຮ້ອຍ ເມື່ອທຽບໃສ່ໄລຍະດຽວກັນຂອງປີກາຍ, ມີຈັງຫວະການເຕີບໂຕໄວກວ່າເກົ່າເມື່ອທຽບໃສ່ໄຕມາດທີ 4 ຂອງປີ 2025 ທີ່ມີຈັງຫວະການເຕີບໂຕ 2.5 ສ່ວນຮ້ອຍ. ຍອດມູນຄ່າຊັບສິນຄົງທີ່ທ້ອງຖິ່ນໄດ້ເພີ່ມຂຶ້ນ 17.7 ສ່ວນຮ້ອຍ ເມື່ອທຽບໃສ່ໄລຍະດຽວກັນຂອງປີກາຍ. ໃນດ້ານການຄ້າ, ຖ້າຄິດໄລ່ຕາມຄ່ານິຍົມບັນຊີເສດຖະກິດແຫ່ງຊາດໃນ 3 ເດືອນຕົ້ນປີ 2026 ຍອດມູນຄ່າການສົ່ງອອກສິນຄ້າທີ່ຈັບຕ້ອງໄດ້ຂອງຮົງກົງໄດ້ເພີ່ມຂຶ້ນ 23.8 ສ່ວນຮ້ອຍ ແລະ ຍອດມູນຄ່າການນຳເຂົ້າສິນຄ້າຈັບຕ້ອງໄດ້ເພີ່ມຂຶ້ນ 29.9 ສ່ວນຮ້ອຍ ເມື່ອທຽບໃສ່ໄລຍະດຽວກັນຂອງປີກາຍ. ປະຊາກອນເດັກຂອງຍີ່ປຸ່ນຫຼຸດລົງຢ່າງຕໍ່ເນື່ອງເປັນເວລາ 45 ປີ. ລັດຖະບານຍີ່ປຸ່ນໄດ້ເປີດເຜີຍຈຳນວນປະຊາກອນເດັກນ້ອຍທີ່ມີອາຍຸຕ່ຳກວ່າ 15 ປີ ໃນປະເທດຍີ່ປຸ່ນໄດ້ຫຼຸດລົງສູ່ລະດັບຕ່ຳສຸດແບບບໍ່ເຄີຍມີມາກ່ອນ ທີ່ປະມານ 13.29 ລ້ານຄົນ ເມື່ອນັບມາຮອດວັນທີ 1 ເມສາ 2026 ເຊິ່ງໄດ້ຫຼຸດລົງ 350,000 ຄົນຈາກປີ 2025 ແລະ ໄດ້ຫຼຸດລົງຕິດຕໍ່ກັນເປັນປີທີ 45. ເຖິງວ່າລັດຖະບານຍີ່ປຸ່ນຈະພະຍາຍາມແກ້ໄຂບັນຫາອັດຕາເກີດທີ່ຫຼຸດລົງກໍຕາມ, ກະຊວງພາຍໃນ ແລະ ການສື່ສານຂອງຍີ່ປຸ່ນລະບຸວ່າອັດຕາສ່ວນຂອງເດັກນ້ອຍທີ່ອາຍຸຕ່ຳກວ່າ 15 ປີ ຕໍ່ປະຊາກອນທັງໝົດແມ່ນ 10.8 ສ່ວນຮ້ອຍ, ຫຼຸດລົງ 0.3 ສ່ວນຮ້ອຍຈາກປີ 2025 ແລະ ເປັນລະດັບຕ່ຳສຸດນັບແຕ່ມີການເກັບກຳຂໍ້ມູນປຽບທຽບໃນປີ 1950 ໂດຍຕົວເລກເຫຼົ່ານີ້ລວມປະຊາກອນຊາວຕ່າງປະເທດ ແລະ ຄິດໄລ່ຈາກການຄາດຄະເນປະຊາກອນທີ່ໄດ້ຮັບທຸກໆ 5 ປີ. ເມື່ອແບ່ງຕາມປະເພດ, ຈຳນວນເດັກນ້ອຍອາຍຸຕ່ຳກວ່າ 15 ປີໃນປະເທດຍີ່ປຸ່ນ, ເດັກນ້ອຍຜູ້ຊາຍ 6.81 ລ້ານຄົນ ແລະ ເດັກນ້ອຍຜູ້ຍິງ 6.48 ລ້ານຄົນ. ເມື່ອແບ່ງຕາມກຸ່ມອາຍຸ, ຈະມີເດັກນ້ອຍອາຍຸ 12 ຫາ 14 ປີ ຈຳນວນ 3.09 ລ້ານຄົນ ແລະ ເດັກນ້ອຍອາຍຸ 0 ຫາ 2 ປີ ຈຳນວນ 2.13 ລ້ານຄົນ, ເຊິ່ງຊີ້ບອກເຖິງການຫຼຸດລົງຢ່າງຕໍ່ເນື່ອງຂອງອັດຕາການເກີດ. ຂໍ້ມູນເບື້ອງຕົ້ນຈາກກະຊວງສາທາລະນະສຸກ, ແຮງງານ ແລະ ສະຫວັດດີການຂອງຍີ່ປຸ່ນ ຊີ້ໃຫ້ເຫັນວ່າຈຳນວນເດັກນ້ອຍເກີດໃໝ່ຂອງຍີ່ປຸ່ນປີ 2025 ເຊິ່ງລວມທັງພົນລະເມືອງຕ່າງປະເທດ ໄດ້ຫຼຸດລົງເຖິງລະດັບຕ່ຳສຸດແບບບໍ່ເຄີຍມີມາກ່ອນ ທີ່ 700,000 ກວ່າຄົນ, ເຊິ່ງເປັນປີທີ 40 ຕິດຕໍ່ກັນຫຼຸດລົງ. ທັງນີ້, ຈຳນວນປະຊາກອນເດັກນ້ອຍຂອງຍີ່ປຸ່ນໄດ້ຫຼຸດລົງຢ່າງຕໍ່ເນື່ອງນັບແຕ່ປີ 1982. ພະຍາກອນອາກາດປະຈຳວັນທີ 8 ພຶດສະພາ 2026. ຄວາມກົດດັນຕ່ຳຂອງອາກາດຮ້ອນຍັງຈະປົກຄຸມຢູ່ທົ່ວທຸກພາກຂອງປະເທດລາວດ້ວຍກຳລັງອ່ອນ, ສົມທົບກັບກະແສລົມຕາເວັນຕົກ, ຕາເວັນຕົກສຽງໃຕ້ພັດປົກຄຸມ, ເຊິ່ງຈະເຮັດໃຫ້ອາກາດຮ້ອນຫາຮ້ອນເອົ້າຫຼາຍຢູ່ທົ່ວໄປ ແລະ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ ໃນລະດັບຄ່ອຍຫາປານກາງ ແລະ ຈະມີຝົນຕົກໜັກຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງເປັນບາງໂອກາດຢູ່ໃນແຕ່ລະພາກ. ດັ່ງນັ້ນ, ຈຶ່ງແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງ, ອົງການຈັດຕັ້ງທຸກພາກສ່ວນ ຈົ່ງມີສະຕິລະມັດລະວັງຕໍ່ກັບສະພາບຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ, ຟ້າຜ່າ, ໝາກເຫັບຕົກ ແລະ ລົມພັດແຮງຢູ່ບາງທ້ອງຖິ່ນ. ຂໍໃຫ້ຕິດຕາມຂ່າວພະຍາກອນອາກາດຈາກກົມອຸຕຸນິຍົມ ແລະ ອຸທົກກະສາດຢ່າງຕໍ່ເນື່ອງ. ສະພາບອາກາດ ພາກເໜືອດ້ານຕາເວັນອອກ ແຂວງຜົ້ງສາລີ, ອຸນຫະພູມສະເລ່ຍລະຫວ່າງ 15 ຫາ 26 ອົງສາ, ມີເນື້ອທີ່ປົກຄຸມຂອງຝົນກວມເອົາ 60 ຫາ 65 ສ່ວນຮ້ອຍ. ແຂວງຫົວພັນ, ອຸນຫະພູມສະເລ່ຍລະຫວ່າງ 20 ຫາ 28 ອົງສາ, ພ້ອມມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ ແລະ ມີເນື້ອທີ່ປົກຄຸມຂອງຝົນກວມເອົາ 50 ຫາ 60 ສ່ວນຮ້ອຍ. ແຂວງຊຽງຂວາງ, ອຸນຫະພູມສະເລ່ຍລະຫວ່າງ 20 ຫາ 27 ອົງສາ, ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ ແລະ ມີເນື້ອທີ່ປົກຄຸມຂອງຝົນກວມເອົາ 60 ສ່ວນຮ້ອຍ. ແຂວງອຸດົມໄຊ, ອຸນຫະພູມສະເລ່ຍລະຫວ່າງ 21 ຫາ 30 ອົງສາ, ມີເນື້ອທີ່ປົກຄຸມຂອງຝົນກວມເອົາ 50 ສ່ວນຮ້ອຍ. ແຂວງບໍ່ແກ້ວ, ອຸນຫະພູມສະເລ່ຍລະຫວ່າງ 21 ຫາ 30 ອົງສາ, ເນື້ອທີ່ປົກຄຸມຂອງຝົນກວມເອົາ 60 ສ່ວນຮ້ອຍ. ແຂວງຫຼວງນ້ຳທາ, ອຸນຫະພູມສະເລ່ຍລະຫວ່າງ 20 ຫາ 29 ອົງສາ, ມີເນື້ອທີ່ປົກຄຸມຂອງຝົນກວມເອົາ 60 ສ່ວນຮ້ອຍ. ແຂວງຫຼວງພະບາງ, ອຸນຫະພູມສະເລ່ຍລະຫວ່າງ 24 ຫາ 33 ອົງສາ, ເນື້ອທີ່ປົກຄຸມຂອງຝົນກວມເອົາ 50 ສ່ວນຮ້ອຍ. ແຂວງໄຊຍະບູລີ, ອຸນຫະພູມສະເລ່ຍລະຫວ່າງ 24 ຫາ 33 ອົງສາ, ເນື້ອທີ່ປົກຄຸມຂອງຝົນກວມເອົາ 50 ສ່ວນຮ້ອຍ. ນະຄອນຫຼວງວຽງຈັນ, ອຸນຫະພູມສະເລ່ຍລະຫວ່າງ 24 ຫາ 31 ອົງສາ, ພ້ອມມີຝົນຕົກໃນລະດັບຄ່ອຍ ແລະ ມີເນື້ອທີ່ປົກຄຸມຂອງຝົນກວມເອົາ 50 ສ່ວນຮ້ອຍ. ແຂວງໄຊສົມບູນ, ອຸນຫະພູມສະເລ່ຍລະຫວ່າງ 19 ຫາ 30 ອົງສາ, ເນື້ອທີ່ປົກຄຸມຂອງຝົນກວມເອົາ 60 ສ່ວນຮ້ອຍ. ແຂວງວຽງຈັນ, ອຸນຫະພູມສະເລ່ຍລະຫວ່າງ 24 ຫາ 31 ອົງສາ, ເນື້ອທີ່ປົກຄຸມຂອງຝົນກວມເອົາ 50 ຫາ 60 ສ່ວນຮ້ອຍ. ແຂວງບໍລິຄຳໄຊ, ອຸນຫະພູມສະເລ່ຍລະຫວ່າງ 23 ຫາ 33 ອົງສາ, ເນື້ອທີ່ປົກຄຸມຂອງຝົນກວມເອົາ 50 ຫາ 65 ສ່ວນຮ້ອຍ. ແຂວງຄຳມ່ວນ, ອຸນຫະພູມສະເລ່ຍລະຫວ່າງ 27 ຫາ 34 ອົງສາ, ມີເນື້ອທີ່ປົກຄຸມຂອງຝົນກວມເອົາ 50 ສ່ວນຮ້ອຍ. ແຂວງສະຫວັນນະເຂດ, ອຸນຫະພູມສະເລ່ຍລະຫວ່າງ 26 ຫາ 33 ອົງສາ, ເນື້ອທີ່ປົກຄຸມຂອງຝົນກວມເອົາ 50 ສ່ວນຮ້ອຍ. ພາກໃຕ້, ແຂວງຈຳປາສັກ, ອຸນຫະພູມສະເລ່ຍລະຫວ່າງ 15 ຫາ 34 ອົງສາ, ເນື້ອທີ່ປົກຄຸມຂອງຝົນກວມເອົາ 60 ສ່ວນຮ້ອຍ. ແຂວງສາລະວັນ, ອຸນຫະພູມສະເລ່ຍລະຫວ່າງ 25 ຫາ 35 ອົງສາ, ມີເຝື້ອບາງປົກຄຸມເປັນບາງສ່ວນ. ແຂວງເຊກອງ, ອຸນຫະພູມສະເລ່ຍລະຫວ່າງ 18 ຫາ 32 ອົງສາ ແລະ ມີເນື້ອທີ່ປົກຄຸມຂອງຝົນກວມເອົາ 50 ສ່ວນຮ້ອຍຂອງພື້ນທີ່. ແຂວງອັດຕະປື, ອຸນຫະພູມສະເລ່ຍລະຫວ່າງ 26 ຫາ 34 ອົງສາ, ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ ແລະ ມີເນື້ອທີ່ປົກຄຸມຂອງຝົນກວມເອົາ 50 ສ່ວນຮ້ອຍຂອງພື້ນທີ່. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວນະຄອນຫຼວງວຽງຈັນສຳລັບພາກນີ້ໄດ້ສິ້ນສຸດພຽງເທົ່ານີ້. ແສງຄຳ ຈັນທະວົງ ພ້ອມດ້ວຍ ອຸໄລວັນ ແສງພະຈັນ ອ່ານ. ສະບາຍດີ.